ຂໍອະນຸຍາດສົ່ງມອບເວທີນີ້ໃຫ້ກັບແມ່ທີມ ແມ່ຕຸກເນາະ ຜູ້ທີ່ວ່າປະສົບຜົນສຳເລັດຕັ້ງແຕ່ 3 ເດືອນແລກເນາະ. ຂໍສຽງຕົບມືດັງໆໃຫ້ເພິ່ນແດ່. ສະບາຍດີທຸກຄົນເນາະ, ບາງຄົນອາດຈະຮູ້ແລ້ວ ບາງຄົນອາດຈະຍັງບໍ່ຮູ້ວ່າຊື່ແທ້ຊື່ຕຸກວ່າແມ່ນຫຍັງ. ຊື່ຕຸກ ມະນີວົງເດີ, ຊື່ວັດສະໜາ ມະນີວົງເນາະ, ຊື່ຫຼິ້ນກໍຄືຊື່ຕຸກເນາະ, ຊື່ເຟສບຸກກໍຄືຕຸກອອນລາຍຂາຍຖືກເນາະ. ແລ້ວກໍປັດຈຸບັນນີ້ຕຸກໄດ້ແບບເປັນຫຼັກໆແມ່ນຂາຍອອນລາຍເຕັມໂຕແລ້ວເນາະ. ທີ່ຜ່ານມາກໍຂາຍອອນລາຍ ແຕ່ວ່າຍັງບໍ່ໄດ້ເຕັມໂຕເຕັມທີ່, ແຕ່ຕອນນີ້ຕຸກມາເຖິງຈຸດນີ້ກໍຄືແບບເຕັມທີ່ກັບອອນລາຍເລີຍ. ຕອນນີ້ກໍເປັນລາຍໃຫຍ່ຂອງແປ້ງດີໄລອາດມິດ ຫຼວງພະບາງເນາະ ຂອງເຮົານັ້ນເອງເນາະ. ຈາກຜູ້ຍິງຄົນໜຶ່ງທີ່ຂີ້ຮ້າຍເນາະ ແບບຄົນບໍ່ງາມແບບຊີ້ນະ ຂາຍທຸກຢ່າງມາແລ້ວເນາະ, ແຕ່ຍັງແບບກ່ອນຊິອອກມາໄລຟ໌ສົດ ເສື້ອຜ້າອະໄລທຳໄມກໍຕ້ອງ ຕຸກຫັ້ນຕ້ອງໄດ້ແບບວ່າແຕ່ງໜ້າງາມໆອອກມາແມ່ນບໍ່ເນາະ? ທຸກຄົນຢາກເປັນຊະບໍ່ ໜ້າຂີ້ຮ້າຍອອກກ້ອງເນາະ? ຕຸກກໍບໍ່ຢາກເປັນຄົນໜຶ່ງ ແລ້ວຕຸກກໍແລ່ນໄປແຕ່ງໜ້າ, ແຕ່ງໜ້າກໍຍັງບໍ່ໄດ້ປົກປິດຕົວເອງເນາະ, ຍັງໄດ້ໃສ່ຟິວເຕີອະໄລທຳໄມເນາະ, ຂາຍແຕ່ລະແບຣນເນາະ. ນີ້ແຫຼະເນາະ ຄືໜ້າຂອງຕຸກເອງເດ້ ທັງແຕ່ກ່ອນແລ້ວກໍປັດຈຸບັນແບບຊີ້ນະ. ແບບຕອນນີ້ກະໜ້າຍັງເປັນຝ້າຄືເກົ່າ, ແຕ່ວ່າຈຸດຫຼັກທີ່ຂາຍໄດ້ກໍຄືໜ້າຕົວເອງເນາະ, ຈຸດເດັ່ນຄືແບບຊີ້ນະ. ແຕ່ທີ່ຜ່ານມາຂາຍທຸກຫຼາຍໆແບຣນແບບຊີ້ ແຕ່ຍັງບໍ່ປະສົບຄວາມສຳເລັດ, ແຕ່ຍັງໄດ້ກຳໄລນ້ອຍເນາະ, ກໍເປັນແມ່ທີມຄືກັນ ແຕ່ວ່າບໍ່ມີລູກທີມຫຼາຍຄືຊ່ຳນີ້ເນາະ. ແຕ່ວ່າຂາຍໄປຂາຍໄປເນາະ ບໍ່ເຫັນເງິນ ບໍ່ເຫັນຫຍັງທຸກຢ່າງເລີຍ, ຕຸກຫັ້ນແບບທໍ້ເດ້ເນາະ, ທໍ້ກໍເລີຍຄິດທີ່ຈະແບບວ່າ ແລ້ວກໍທໍ້ກັບໃບໜ້າຕົວເອງນີ້ແຫຼະ ດຳໆເນາະ, ໄປເຫັນເພຈ ຂາຍຫຍັງກ່ອນ ຂາຍຫຍັງ ຄືຂາຍແບບ ເຫັນບໍ່ ແບຣນເປັນເສື້ອຜ້າເນາະ ກໍຫ້ອຍມາລອງຕ້ອງແຕ່ງແບບຊີ້ແຫຼະເນາະ, ເປັນແບບຄົນສູ້ຊົນໄດ໋ ເພາະວ່າເຮົາເປັນຄົນທີ່ວ່າຊັບໜ້ອຍແບບຊີ້ນະ, ຊັບໜ້ອຍ ເຮົາກໍເລີຍແບບສ້າງຕົວເອງຂຶ້ນມາເນາະ, ສ້າງຕົວເອງຂຶ້ນມາເນາະ. ແລກໆກໍແບບຂີ່ລົດຈັກ ແຕ່ດຽວນີ້ກໍຂີ່ລົດໃຫຍ່ ແມ່ນ ຈົນແບບເຂົາເຈົ້າຈົນວ່າເຫັນນຳທາງນະ ເຫັນວ່າແບບເຂົາເຈົ້າວ່າຕຸກນີ້ເປັນຫວຽດເນາະ, ເຂົາເຈົ້າຈົນຈອດຖາມ ແອມເອີຍ ແອມເອີຍ ແຕ່ບໍ່ແມ່ນ ຂ້ອຍບໍ່ແມ່ນຫວຽດ ຂ້ອຍບໍ່ແມ່ນຫວຽດເນາະ, ເພາະວ່າຈັ່ງຊີ້ແຫຼະເນາະ. ຄືອັນນີ້ກໍແບບແບຣນທີ່ຕຸກຂາຍ ໃສ່ສະກອດຕິດໄດ໋, ຄົນອື່ນບອກວ່າໃສ່ອັນ ສາຍອັນມັດເດີ ມັນຈຶ່ງແໜ້ນ, ແຕ່ສຳລັບຕຸກບໍ່ແມ່ນ ສະກອດແໜ້ນສຸດວ່າຊັ້ນ, ມັນບໍ່ຕົກອີກເດ້ຊັ້ນເນາະ. ແລ້ວຕໍ່ມາກໍແບບນີ້ແຫຼະ ໄລຟ໌ສົດເນາະ, ຄືຕຸກໄລຟ໌ສົດເສື້ອຜ້າ ຈາກທີ່ວ່າໄລຟ໌ ຄົນເບິ່ງຫ້າຄົນເດ້ ແລ້ວຕຸກກໍແບບມອງຂ້າມເລີຍຕາຕົວນັ້ນ, ເພາະວ່າເຮົາກໍມີໂທລະສັບສາມໜ່ວຍເນາະ, ໃຊ້ໜ່ວຍນັ້ນໜ່ວຍນີ້ມາສ່ອງເບິ່ງ ທັງແບບສົ່ງຫາເອື້ອຍ ມີຄົນເບິ່ງຫ້າຄົນ ແມ່ນ ໜ່ວຍໜຶ່ງແມ່ນເອົາໄວ້ຫຍັງ? ໄວ້ເບິ່ງຕົວເອງ ໄວ້ເບິ່ງຕົວເອງ. ໜ່ວຍສອງກໍແບບຮັບອໍເດີ ແບບຕອນທີ່ວ່າອັນນັ້ນນະ ເວລາແຄປ ສະຫຼຸບຫ້າຄົນ ແມ່ນ ມີຄົນເບິ່ງແຕ່ສອງ ແມ່ນ ແຕ່ມີຕາຫ້າ ແລ້ວມີເອື້ອຍຕົວເອງໂທ ແລ້ວກ່ອນຊິໄລຟ໌ນີ້ໂທຫາເອື້ອຍ ໄອ້ຕຸ້ຍເນາະ, ຄືໄອ້ຕຸ້ຍເພິ່ນກໍຢູ່ໃນກຸ່ມເຮົາ, ເອື້ອຍໂທຫາເອື້ອຍວ່າ ເອື້ອຍ ເຈົ້າອັນນັ້ນໃຫ້ຂ້ອຍແດ່ເດີ ເຂົ້າໄປເບິ່ງຂ້ອຍແດ່ເດີ ພໍຊິມີຍອດຄົນເບິ່ງ. ນາງກໍບໍ່ສົນເນາະ, ມີອໍເດີກໍໃຫ້ເອື້ອຍຕົວເອງເອັຟໄດ້ບັດນີ້ນະ, ໂດຍທີ່ບໍ່ໄດ້ແນະນຳວ່າແມ່ນເອື້ອຍຕົວເອງເອັຟ, ເອື້ອຍກໍເອື້ອຍເອັຟ. ຫຼັງຈາກນັ້ນ ຕຸກກໍມາໄລຟ໌ສ້າງຕົວເອງມາ ສ້າງຕົວເອງມາເນາະ, ກໍມາເບິ່ງເນາະ ຄົນ 10 ປາຍຄົນ ແຕ່ຊື້ເຄື່ອງຕຸກຫຼາຍເດ້. ເພາະວ່າຫຍັງ? ຕຸກເປັນຄົນແບບວ່າ ຄືເຟສບຸກຂອງຕຸກເຫັນບໍ່? ຕຸກອອນລາຍຂາຍຖືກ, ຕຸກຈະຫາສິນຄ້າແບບຖືກໆຫັ້ນນະ ມາໃຫ້ລູກຄ້າ ແບບໂດຍທີ່ວ່າ ແຕ່ວ່າເປັນຄຸນນະພາບທີ່ດີເນາະ. ຄືຕຸກ ອັນນີ້ເປັນເສື້ອງານກະສອບຕອນກັນໜາວປີເມື່ອກີ້ນີ້ແຫຼະ. ຕຸກເຮັດຍອດຂາຍໄດ້ 300 ໂຕ, ແຕ່ເຊື່ອບໍ່ ກຳໄລສູງສຸດໂຕລະ 10,000. ແລ້ວ ບໍ່ແມ່ນ 300 ໂຕ 3,000 ໂຕ. ຈາກ 3,000 ໂຕນັ້ນ ເຈົ້າວ່າກຳໄລເທົ່າໃດເນາະ? ກຳໄລໜ້ອຍ ແລ້ວກໍເມື່ອຍ ແຮງເຮົານີ້ເມື່ອຍອີ່ຫຼີເດ້. ແຕ່ວ່າກໍສູ້ ແຕ່ກໍບໍ່ຖອຍ ເພາະວ່າຕຸກເປັນຄົນທີ່ວ່າ ຊັບເຮົາບໍ່ມີເນາະ, ບໍ່ມີພື້ນຖານຕົວເອງ ແບບຄອບຄົວວ່າທຸກຍາກຫັ້ນແຫຼະ. ຕຸກບໍ່ໄດ້ຢູ່ນຳພໍ່ນຳແມ່ຕັ້ງແຕ່ນ້ອຍເນາະ, ແລ້ວຕຸກກໍແບບ ຫຼັງຈາກທີ່ຂາຍນີ້ແລ້ວ ຕຸກກໍໄປເຂົ້າແບຣນເນາະ, ອັນພິກຈະຮູ້ດີວ່າຕຸກຂາຍແບຣນຫຍັງເນາະ, ແຕ່ເຮົາບໍ່ຂໍເວົ້າ, ແຕ່ກໍເປັນແມ່ທັບແມ່ທີມໄດ໋ເນາະ. ແຕ່ວ່າທຸກຄັ້ງທີ່ໄລຟ໌ຕ້ອງໄດ້ໃຊ້ຟິວເຕີ ໂດຍທີ່ວ່າແບບໜ້າຕົວເອງດຳເດ້, ບໍ່ໄດ້ແຕ່ງໜ້າ, ແຕ່ວ່າຢາກໄລຟ໌ສົດ ຕຸກກໍຕ້ອງແລ່ນໄປຫາຊ່າງ, ຈົນມີຊ່າງປະຈຳໂຕ ຄືໄອ້ແຂກເນາະ, ເພິ່ນຈະແຕ່ງໃຫ້ຕຸກຕະຫຼອດເວລາເຂົ້າໄລຟ໌. ແລ້ວຫຼັງຈາກນັ້ນຄືບໍ່ໄດ້ແຕ່ງໜ້ານີ້ ຕ້ອງຟິວເຕີງາມໆເນາະ, ເພື່ອແບບວ່າໃຫ້ທຸກຄົນເຫັນໜ້າຕຸກແບບ ບໍ່ເຖົ້າ ບໍ່ດຳ ບໍ່ນັ້ນ. ຫຼັງຈາກທີ່ຕຸກຊິມາຂາຍນີ້ ກໍຄືແບບວ່າເຫັນເພຈຂອງດີໄລ ຜິວຂາວໃສ ໃຜໆກໍບອກຕໍ່ຊີ້ນະ. ຕຸກເຫັນແມ່ເລດີ້ໄລສົດ ບໍ່ແມ່ນໄລສົດ ຕອນນັ້ນເພິ່ນຍັງແບບອອບລາຍແດ່ ອອນລາຍແດ່ຊີ້ນະ ຣີວິວສິນຄ້າແປ້ງຂ້າຝ້າ ອາສມິດ ດີໄລ ຫຼວງພະບາງເນາະ. ຕຸກກໍເລີຍ ເອົ້າ ໜ້າຕຸກເປະເລີຍວ່າຊັ້ນ. ບໍ່ແມ່ນວ່າເທື່ອດຽວໄດ້ເບິ່ງຣີວິວ ເບິ່ງຈົນ 10 ລົບເນາະ ເພື່ອຄວາມໝັ້ນໃຈ. ທີ່ຜ່ານມານະ ຕຸກເຄີຍຕົ້ມເຄີຍຕົວະ ຖືກຕົ້ມມາແລ້ວຫັ້ນນະ ແບບວ່າທີ່ວ່າຣີວິວທີ່ວ່າທາປຶບແລ້ວໜ້າກ້ຽງຫັ້ນນະ ແລ້ວບໍ່ໄດ້ເປັນແບບນັ້ນຊີ້ນະ. ຊື້ມາກໍບໍ່ໄດ້ເປັນລະ ຈົນແບບວ່າຊື້ແພງສ່ຳໃດຕຸກກໍສູ້ເດ້. ຄົນບໍ່ມີເງິນ ແຕ່ວ່າຢາກໃຫ້ໜ້າຕົວເອງງາມຫັ້ນນະ ສ່ຳໃດຕຸກກໍສູ້ແບບຊີ້ນະ ສູ້ ຊື້ມາແລ້ວສຸດທ້າຍມາ ມາຂໍເບິ່ງຣີວິວແມ່ເລດີ້ ທັກຫາເພຈເລີຍແຫຼະ ສະບາຍດີ ສົນໃຈແປ້ງຂ້າຝ້າແບບຊີ້ນະເນາະ. ຕຸກກໍແບບວ່າ ສົ່ງໄດ້ບໍ່ມື້ນີ້ ເປັນຄົນໃຈຮ້ອນເດ້ເນາະ. ແລ້ວທາງເພຈເພິ່ນລະຕອບຕຸກວ່າ ບໍ່ໄດ້ ຕ້ອງຕາມຄິວ ຂໍມາໄດ້ບໍ່ ຂໍມາເອົາຮອດນີ້ໄດ້ບໍ່. ແມ່ນ ເພຈກໍຂີ້ຄຸຍໄດ໋ຕອນນັ້ນໄດ໋ ຂໍມາເອົາເອງໄດ້ບໍ່ ເພິ່ນກໍວ່າ ຢູ່ບ່ອນນັ້ນບ່ອນນີ້ ຕຸກກໍຂີ່ລົດຈັກມາເອົາເອງເນາະ ເພື່ອຄວາມໃຈຮ້ອນຕົວເອງ ແບບເປັນຄົນດ້ານຫັ້ນນະ ກໍເລີຍຂີ່ມາກໍມາທາແປ້ງຢູ່ລຸ່ມເລີຍແຫຼະ ແກະປຶບ ທາປັບອີກໄດ໋ ນາງກໍດີບໍ່ໄດ້ສົນໃຈ ທາແບບທຳອິດກໍຕື່ນ ຄືທຸກຄົນກໍເຄີຍທາເນາະແປ້ງເນາະ ຕື່ນແບບວ່າຫຍັງ ຕື່ນແບບວ່າເຂົ້າບໍ່ເຂົ້າໜ້າແລກໆນະ ພໍລົມກັບອັນພະນັກງານເພິ່ນປະມານ 2-3 ນາທີນະ ໜ້າຊ້ຳວາວ ຄິດແລ້ວກໍເມືອ ຖືກໃຈແຮງວ່າຊັ້ນ. ຄິດແລ້ວກໍເມືອ ເມືອບໍ່ຍັງ ເມືອຄິດວ່າເຮົາເປັນຄົນແບບນີ້ເນາະ ເຮົາຕ້ອງຫາວຽກເສີມ ແປ້ງເພິ່ນກໍໂອເຄເດ້ເນາະ ເຮົາໄປລອງເປີດບິນບໍ່ ຫາກັບ ລອງສົ່ງໄປຫາເພຈ ບາດນີ້ສົ່ງໄປວ່າ ເປີດບິນຕ່ຳສຸດເທົ່າໃດ ຂໍເລດໄດ້ບໍ່ ເພິ່ນກໍສົ່ງມາປຶບ ນາງກໍບໍ່ໄດ້ຄິດລີລໍແລ້ວ ນາງກໍເປີດປັບ ເພາະວ່າທີ່ຜ່ານມານະ ຕຸກກໍເຄີຍແບບອັນນັ້ນແລ້ວເນາະ ຖືກຕົ້ມຕົວະມາແລ້ວເນາະ ເຂົາຍົວະໂອນເງິນກໍໂອນວ່າຊີ້ນະ ແລ້ວກໍເລີຍ ເອົາລອງເປີດບິນຫາກັບ ມາຄິດສະເລ່ຍເດ້ເນາະ ຈາກລາຄາ 700 ຕອນນັ້ນ 700 175,000 ເດ້ ແປ້ງເຮົາເນາະ ແລ້ວເລດເງິນກໍຕ່ຳຕອນນັ້ນ ຕຸກກໍເລີຍວ່າຄິດວ່າ ເອົ້າ 220 ບາດ ກຳໄລບັກງາມໆ ເຮົາຂາຍອັນເສື້ອຜ້າຢືນໄລສົດ 5,000 ກີບ ເຮົາຍັງເອົາ ເປັນຫຍັງສ່ຳນີ້ເຮົາບໍ່ເອົາ ຕຸກກໍເລີຍເປີດບິນເນາະ ຫາກັບ ແລ້ວກໍເລີຍມາແບບ ຕອນນັ້ນເພິ່ນກໍຍັງເຮັດອອບລາຍ ອອນລາຍນ້ອຍໆ ແບບຊີ້ນະ ແມ່ເພິ່ນກໍບໍ່ໄດ້ແບບເຮັດລົງອັນນັ້ນໜ້ອຍເນາະ ລົງຕະຫຼາດເນາະ ຕຸກກໍເລີຍແບບວ່າເປີດໄປ ທາງເພຈກະ ເພິ່ນກໍຕັ້ງກຸ່ມເນາະ ແມ່ຈັນຈະເປັນຜູ້ຄຸມກຸ່ມເນາະ ກຸ່ມວັອດແອັບແມ່ນບໍ່ແມ່ຈັນ ແລ້ວແມ່ກໍໂຍນໃຫ້ ໂຍນໃຫ້ ກໍຄິດໄດ້ ກໍຢາກທໍ້ ຕອນນັ້ນຕຸກທໍ້ໄດ້ແບບວ່າ ເອົ້າ ບໍ່ມີອໍເດີເລີຍແບບຊີ້ນະ ເປັນຫຍັງຄືບໍ່ມີອໍເດີ ຫາກັບຄືຍັງນານໝົດແທ້ ຈົນທິດປາຍເດ້ ແລ້ວຕຸກກໍແບບຂາຍດ້ວຍໃບໜ້າຕົວເອງນຳ ແຕ່ກໍບໍ່ທໍ້ເນາະ ເຮົາກໍສູ້ຕໍ່ ແລ້ວກໍເລີຍແບບວ່າຈາກຫາກັບອາທິດປາຍ ຕຸກວ່າກໍເປັນຄືຄົນທຸກຄົນທີ່ນັ່ງຢູ່ນີ້ແຫຼະ ຂາຍແລກໆຈະທໍ້ແມ່ນບໍ່ ແຕ່ຕອນນີ້ຕຸກບໍ່ທໍ້ ແລ້ວກໍຈາກຫ້າກັບ ຕຸກກໍມາເປີດ 10 ກັບເນາະ 10 ກັບ ຫຼັງຈາກນັ້ນຕຸກກໍໄປຂາຍ ກໍໃຊ້ເວລາດົນໃດ ກໍຢາກຄິດທໍ້ ຢາກຖອຍ ຢາກທໍ້ ຢາກຖອຍແບບຊີ້ແຫຼະ ຢາກຖອຍອອກຈາກແບຣນແລ້ວ ຄິດໄປຄິດມາ ຕ້ອງສູ້ຕໍ່ ແລ້ວຂາຍໝົດບາດນີ້ ແຕ່ວ່າຕຸກສັກພັກໜຶ່ງຕຸກກໍງຽບ ງຽບຍ້ອນຫຍັງ ງຽບຍ້ອນພໍ່ ພໍ່ບໍ່ສຳບາຍແຮງຫັ້ນນະ ຕຸກກໍກັບເມືອທ່າແຂກ ແລ່ນໄປແລ່ນມາ ໂດຍທີ່ວ່າບໍ່ມີເວລາແບບຊີ້ນະ ເຮົາເປັນເສົາຫຼັກຂອງຄອບຄົວເດ້ ແຕ່ອ້າຍບຸນເພິ່ນກໍຈະຮູ້ດີວ່າເຮົາເປັນເສົາຫຼັກແທ້ເນາະ ທຸກເດືອນທຸກຫຍັງເຮົາຕ້ອງໄດ້ປ້ອນໃຫ້ແມ່ ເຖິງວ່າເຮົາມີຕ່ຳເນາະ ແຕ່ວ່າເງິນໜ້ອຍ ແຕ່ເຮົາກໍພໍພຽງໃຫ້ເພິ່ນໄດ້ເທົ່າທີ່ໜ້ອຍເນາະ ຖ້າມີຫຼາຍເຮົາກໍຈະໃຫ້ຫຼາຍແບບຊີ້ນະ ແລ້ວຕຸກກໍໃຊ້ແບຣນແມ່ເລດີ້ຕະຫຼອດເນາະ ຕະຫຼອດເລີຍຈົນຮອດໄປວັງວຽງ ມື້ນັ້ນນະເປັນຜັກດັນເລີຍອີກໄດ໋ ແບບເປັນແຮງຊູຕົວເອງຂຶ້ນມາອີກເນາະ ຄົນທີ່ວ່າໄປນຳຕຸກເລີຍເຫັນໜ້າຕຸກດຳເປັນຝ້າເນາະ ຈາກຄົນທີ່ວ່າໃຊ້ຄວາມຄຶດຫຼາຍ ຄຶດກັບພໍ່ເດ້ແມ່ ໜ້ານີ້ຈະເປີມຂຶ້ນບັກໃຫຍ່ເນາະ ເພິ່ນລະໄປວັງວຽງ ແລ້ວເພິ່ນລະໄປເຫັນຕຸກອັນທີ່ວ່າໜ້າດຳກັບຕອນທີ່ວ່າທາແປ້ງແລ້ວ ເພິ່ນລະຖາມວ່າໃຊ້ຫຍັງ ມື້ກີ້ນີ້ຄືໜ້າດຳແທ້ ແລ້ວມາເຫັນຕຸກຕົບແປ້ງແລ້ວ ກໍໃຊ້ແປ້ງນີ້ ຍື່ນໃຫ້ເບິ່ງ ລອງແມ່ວ່າຊັ້ນ ເພິ່ນລອງທັງສາມຄົນເລີຍເດ້ ອຸ້ຍ ສັ່ງໃຫ້ແດ່ ເອົາແພງໃດ໋ ດຽວນີ້ 800 ເນາະ ແລ້ວກໍທັກມາຫາເພຈກໍ 800 ອີ່ຫຼີ ເພາະວ່າເຫັນຣີວິວເດ້ ແລ້ວຫຼັງຈາກນັ້ນເພິ່ນວ່າແພງກໍຊື້ ຄິດໃນຫົວແລ້ວ ຕົວເອງການຕະຫຼາດເດ້ ໄປທາງໃດກໍຕ້ອງຫາເງິນກ່ອນເນາະ ຄືຕັ້ງເປົ້າຕົວເອງຊີວິດ ມື້ຢູ່ໃສກໍຢ່າ ມື້ລະ 300,000 ຈັ່ງຊີ້ນະ ເຮົາຕັ້ງເປົ້ານ້ອຍກ່ອນ ຈຶ່ງຂຶ້ນເປົ້າໃຫຍ່ຈັ່ງຊີ້ນະ ຫຼັງຈາກນັ້ນກໍຄິດ ຖ້າເຂົາເປີດສາມກັບແລ້ວ ເຮົາຍັງໄດ້ເງິນອີກໃດ໋ ແລ້ວກໍຍັງໄດ້ ໃສ່ຟຣີອີກກ່ອງໜຶ່ງ ໄປຂາຍອີກກ່ອງໜຶ່ງ ຍັງໄດ້ກຳໄລອີກ. ຄິດໃນຫົວເດ້ ຕຸກອັນນີ້ ແບບວ່າຄິດໄປຄິດມາ ເອົາ ຕັດສິນໃຈເປີດ ທັກຫາເພຈຮຽບຮ້ອຍ ເພຈກໍສົ່ງເລດມາໃຫ້ເນາະ ເລດກໍຍັງຄືເກົ່າເນາະ 580 ແບບຊີ້ນະ. ຕຸກກໍກຳໄລງາມແລ້ວ ບໍ່ໄດ້ໄລ່ລາຄາອັນເລດ 440 ໃດ ໄລ່ເລດ 60 ເລີຍມື້ນັ້ນຫັ້ນນະ. ຕຸກກໍໄລ່ ທັງກຳໄລແຊບວ່າຊັ້ນ ນາງເຂົາວ່າເນາະ ສຸດຍອດເນາະ. ແບບດີໃຈໄດ໋ທີ່ຕຸກເຂົ້າມາແບຣນນີ້ ແບບວ່າຈາກຜູ້ຍິງທີ່ເປັນຜູ້ຍິງຄົນທຳມະດາເນາະ ຄົນໜຶ່ງທີ່ວ່າບໍ່ມີຫຍັງເນາະ ມາຢູ່ວຽງນີ້ ເປັນຄົນທີ່ແບບວ່າມີເງິນ 10,000 ກີບຕິດໂຕ ຍັງສາມາດລ້ຽງຕົວເອງໄດ້ມາສ່ຳນີ້ ແລະຍັງລ້ຽງຄອບຄົວ ຍັງເຮັດເຮືອນໃຫ້ພໍ່ໃຫ້ແມ່ ຍັງມີລົດຂີ່ ແບບທຸກຢ່າງ ມີດິນຕອນໜຶ່ງຢູ່ວຽງນະແມ່. ພູມໃຈສຸດຕຸກຄົນນີ້. ແລ້ວກະຖ້າບໍ່ມີຕົວແທນ ຫຼື ແມ່ເລດີກັບພໍ່ຊ້າງທີ່ຄອຍຊັບພອດ ແລ້ວກະລູກທີມທີ່ຄອຍຊັບພອດຕຸກຫັ້ນນະ ຕຸກກໍບໍ່ມີມື້ນີ້ ແລ້ວກໍບໍ່ມີມາເຖິງຈຸດນີ້ໄດ້. ຂອບໃຈອີ່ຫຼີທີ່ໃຫ້ຄຳເວົ້າມື້ໜຶ່ງທີ່ບອກຕຸກວ່າ ໜ້າລູກນີ້ແຫຼະເປັນໜ້າເງິນລ້ານ. ໂອ້ໂຫ ລູກຄົນນີ້ຈະບໍ່ລືມບຸນຄຸນແມ່. ໂອ້ຍ ຍັງຊິໄຫ້ ແມ່ຄືມີດຣາມາ. ເກັບທິຊູໃຫ້ແດ່. ແລ້ວກໍທີ່ຕຸກເນາະ ໄປກຸງເທບມື້ກີ້ນີ້ ຕຸກບໍ່ເຄີຍເຫັນ ໄປງານທີ່ວ່າເປັນງານອັນບູດແປ້ງເນາະ ເປັນງານທີ່ວ່າເຮັດເຄື່ອງສຳອາງ ຫຼືວ່າແບບພໍ່ແມ່ບໍ່ເຄີຍຄັດຄ້ານວ່າ ລູກບໍ່ຕ້ອງໄປບູດນັ້ນບູດນີ້ເດີ ເຂົາຈະໃຫ້ສ້າງແບຣນ. ພໍ່ແມ່ບໍ່ເຄີຍບອກເລີຍ ມີແຕ່ວ່າພວກເຈົ້າໄປເລາະເອງເດີ ມັກແບຣນໃດ ຢາກເປັນເຈົ້າຂອງແບຣນເອງ ໄປຕິດຕໍ່ໄດ້ ແລ້ວຂໍເພຈ ຫຼືວ່າຂໍອີ່ຫຍັງກັບເຈົ້າໄດ້ເນາະ ພໍ່ເນາະ. ພໍ່ບອກແມ່ບອກວ່າ ພວກລູກກັບແມ່ຕູ້ກໍໄປ. ສິ່ງທີ່ຕຸກບໍ່ເຄີຍເຫັນ ສິ່ງທີ່ຕຸກບໍ່ເຄີຍໄດ້ກິນເນາະ ກິນແຊບ ຄືແບບອາຫານຫຼູ ຄືພໍ່ແມ່ພາໄປທ່ຽວເນາະ ໄປເຫັນດາລາເນາະ ແບບແຂກຜູ້ໃຫຍ່ແຫຼະເນາະ ເຮົາເປັນຜູ້ນ້ອຍນະ ເຮົາຍັງສາມາດນັ່ງໄດ້ກັບເພິ່ນໄດ້ເນາະ. ແລ້ວພວກເຮົາສ່ຳນີ້ ເປັນຫຍັງພວກເຮົາເຮັດບໍ່ໄດ້? ພວກເຈົ້າຈະສູ້ບໍ່? ນັ້ນແຫຼະ ເຫັນບໍ່? ດາລາຄົນນີ້ ເພື່ອເຮົາຈະເຂົ້າຫາ ບໍ່ແມ່ນງ່າຍໆໃດເນາະ. ອັນນີ້ກໍເຈົ້າຂອງແບຣນ ແລ້ວກໍທີ່ສຳຄັນ ແມ່ເລດີພໍ່ຊ້າງນະ ເພິ່ນຍັງລົດໂຕມາສ້າງພວກເຮົານະ ເປັນຫຍັງພວກເຮົາຄືບໍ່ເປີດໃຈແບບຊີ້ນະເນາະ? ນີ້ເນາະ ແຕ່ລະທ່ານ ບໍ່ແມ່ນວ່າເພິ່ນໄກ່ກາເດ້ ເພິ່ນເປັນຜູ້ໃຫຍ່ທີ່ສຸດເລີຍ ແບບສຳລັບຕຸກໃດ ຄົນອື່ນບໍ່ຮູ້ ແຕ່ວ່າສຳລັບຕຸກແບບອັນນັ້ນ ເຫັນບໍ່? ໂຮງເບຍທີ່ຕຸກບໍ່ເຄີຍໄປເນາະ ບ່ອນວິວງາມໆເນາະ ທີ່ຕຸກບໍ່ເຄີຍໄປ ຕຸກກໍໄດ້ໄປ ໄປຖ່າຍເປັນວິວງາມໆ ເຫັນບໍ່? ແປ້ງທີ່ເຮົາຈັບໄດ້ ໂກດັກຂອງເຮົາກໍຄືແບບທີ່ສຸດເລີຍຕອນມື້ນັ້ນ. ແບບເພິ່ນມອບໂອກາດໃຫ້ເຮົາແລ້ວ ພວກເຮົາຕ້ອງແບບໃຫ້ໂອກາດເພິ່ນໄປນຳ ແລ້ວເຮົາກໍເປີດກວ້າງໃຫ້ເຮົາໄປໄກເນາະ. ສິ່ງທີ່ແບບ ເຫັນບໍ່ ໂບນັດທີ່ຕຸກໄດ້ເນາະ ກໍໄດ້ຈິງເນາະ ໄດ້ແທ້ໄດ້ຈິງ ເງິນຄຳ ໄດ້ຄວາມງາມ ນີ້ຄືນີ້ແຫຼະ ໃບໜ້າຕຸກນີ້ແຫຼະ ຈາກໜ້າຂີ້ຮ້າຍກໍຍັງເຮັດງາມໄດ້. ອັນນີ້ເປັນໂບນັດຂອງຕຸກອີ່ຫຼີເນາະ. ຂອບໃຈແທ້ໆເດີ ຂອບໃຈແມ່ເລດີ ແລະພໍ່ຊ້າງນະ ແລ້ວກໍຕົວແທນແມ່ທີມເນາະ ທີ່ຄອຍຊັບພອດ ແລ້ວກໍລູກທີມແຕ່ລະຄົນເດີ. ບໍ່ທໍ່ແຕ່ຕຸກໄດ້ ທຸກຄົນກໍຈະໄດ້ຄືກັນ ໄດ້ໄປຄືກັນ ແບບສິ່ງທີ່ ຕອນນີ້ເນາະ ພາຍໃນ 5 ເດືອນນະ ຕຸກເຮັດໄດ້ 244 ລ້ານເນາະ. ເຊື່ອວ່າທຸກຄົນຕ້ອງໄດ້ຄືຕຸກເນາະ ຈາກຄົນທີ່ຕິດໂຕຢູ່ນະຄອນຫຼວງ 10,000 ກີບ ຕຸກສ້າງຕົວເອງຂຶ້ນມາໄດ້. ແຕ່ວ່າມື້ນີ້ຍັງບໍ່ເຫັນຮູບພາບທີ່ເຮືອນຂອງຕຸກສ້າງເອງ ເຮືອນກໍບໍ່ໄດ້ແມ່ນເຮືອນງຸ່ນເຮືອນມັງ ແລ້ວກໍບໍ່ແມ່ນດິນຕົວເອງ ແມ່ນບໍ່ ອ້າຍບຸນ? ອ້າຍບຸນເຈົ້າຮູ້ກ່ຽວກັບເຮົາເນາະ ເພາະວ່າລູກເອື້ອຍລູກນ້ອງ ອັນນີ້ນະ ຢັນຫົວກັນອອກມາເລີຍ. ໂດຍ ແຕ່ພໍ່ ແມ່ນ ເພາະວ່າອັນນີ້ແຫຼະເນາະ ມື້ໜ້າຕຸກຈະເຮັດພາບເຮືອນຂອງຕຸກ ພາບດິນຂອງຕຸກທີ່ຕຸກໄດ້. ແມ່ນ ຕຸກເກັ່ງອີ່ຫຼີຕຸກ. ນີ້ແຫຼະເນາະ ຂອບໃຈຫຼາຍໆເດີເນາະ ຖ້າຜິດພາດປະການໃດກໍຂໍໂທດເນາະ ມື້ນີ້ເນາະ.